ກອງປະຊຸມເວທີຕົວເມືອງແຫ່ງຊາດຄັ້ງທີ 4 ຈັດຂຶ້ນພາຍໃຕ້ຄຳຂວັນ ການຕອບໂຕ້ວິກິດໃນຕົວເມືອງ ທີ່ແຂວງຈຳປາສັກ. ກອງປະຊຸມດັ່ງກ່າວໄດ້ຈັດຂຶ້ນທີ່ມະຫາວິທະຍາໄລຈຳປາສັກ ເຂົ້າຮ່ວມຂອງປະລິນຍາເອກ ອະລຸນໄຊ ສູນນະລາດ ເຈົ້າແຂວງຈຳປາສັກ, ທ່ານ ງາມປະສົງ ເມືອງມະນີ ຮອງລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ, ທ່ານ ບາໂຄເດຍ ເບີຄານອບ ຜູ້ປະສານງານຂອງອົງການສະຫະປະຊາຊາດປະຈຳລາວ, ດຣ. ອາວີ ຊາກາ ຫົວໜ້າອົງການ UN Habitat ດ້ານເຄຫະສະຖານປະຈຳລາວ, ມີພາກສ່ວນທີ່ກ່ຽວຂ້ອງທັງພາກອົງການຈັດຕັ້ງສາກົນ ແລະ ບັນດາພະແນກການຂອງແຂວງຈຳປາສັກ, ນະຄອນໄກສອນ ແຂວງສະຫວັນນະເຂດເຂົ້າຮ່ວມ. ກອງປະຊຸມເວທີຕົວເມືອງແຫ່ງຊາດຄັ້ງທີ 4 ໃນຄັ້ງນີ້ ແມ່ນເພື່ອສ້າງຕົວເມືອງ ແລະ ຊຸມຊົນໃຫ້ມີຄວາມຍືນຍົງ, ຕິດແທດກັບສະພາບການຂະຫຍາຍຕົວທາງດ້ານເສດຖະກິດສັງຄົມຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກໍຄືຂອງແຂວງຈຳປາສັກ ໂດຍສອດຄ່ອງ ແລະ ສືບເນື່ອງຈາກກອງປະຊຸມພັດທະນາເຂດແຄວ້ນ ການເຊື່ອມໂຍງເຊື່ອມຈອດພາກໃຕ້ຢູ່ແຂວງຈຳປາສັກ. ອີກຢ່າງໜຶ່ງກໍເພື່ອສະເຫຼີມສະຫຼອງວັນເຄຫະສະຖານໂລກ ປະຈຳປີ 2025 ເຊິ່ງອົງການສະຫະປະຊາຊາດເພື່ອການພັດທະນາ ໄດ້ຖືເອົາວັນຈັນທຳອິດຂອງເດືອນຕຸລາທຸກໆປີ ເປັນມື້ສະເຫຼີມສະຫຼອງວັນດັ່ງກ່າວ ແລະ ພິເສດໄປກວ່ານັ້ນ ຖືເປັນປີທຳອິດທີ່ກະຊວງໂຍທາທິການ ແລະ ຂົນສົ່ງ ຮ່ວມກັບອົງການ UN Habitat ປະຈຳລາວ ແລະ ອົງການປົກຄອງແຂວງຈຳປາສັກ ໄດ້ຈັດງານເວທີຕົວເມືອງແຫ່ງຊາດຄັ້ງທີ 4 ຂຶ້ນ ທີ່ມະຫາວິທະຍາໄລຈຳປາສັກ. ເຊິ່ງຕົວເມືອງເປັນເຂດສູນກາງຂອງການຢູ່ອາໄສຂອງປະຊາຊົນໃນທົ່ວໂລກ. ເກືອບ 60% ຂອງປະຊາກອນໂລກແມ່ນອາໄສຢູ່ໃນຕົວເມືອງ ແລະ ຍັງເປັນສູນກາງໃນການຂັບເຄື່ອນເສດຖະກິດແຫ່ງຊາດຂອງແຕ່ລະປະເທດ. ເນື້ອທີ່ຂອງເຂດຕົວເມືອງກວມພຽງແຕ່ 3% ຂອງເນື້ອທີ່ໂລກ, ແຕ່ວ່າ 80% ຂອງຜະລິດຕະພັນລວມຂອງປະເທດ ຫຼື GDP ແມ່ນໄດ້ມາຈາກເຂດຕົວເມືອງ ແລະ ຕົວເມືອງແມ່ນມີບົດບາດສຳຄັນທີ່ສຸດຕໍ່ແຜນພັດທະນາເສດຖະກິດສັງຄົມແຫ່ງຊາດ ກໍຄືຂອງທ້ອງຖິ່ນ. ເຊິ່ງການສ້າງຕົວເມືອງໃຫ້ມີຄວາມຍືນຍົງ ນອກຈາກຈະເປັນໜຶ່ງໃນ 17 ເປົ້າໝາຍໃນການພັດທະນາແບບຍືນຍົງຂອງສະຫະປະຊາຊາດແລ້ວ, ປີ 2016 ອົງການສະຫະປະຊາຊາດ ໄດ້ກຳນົດກອບນະໂຍບາຍໃນການພັດທະນາຕົວເມືອງລະດັບສາກົນຂຶ້ນ, ເຊິ່ງເອີ້ນວ່າ ວາລະໃໝ່ສຳລັບການພັດທະນາຕົວເມືອງ ຫຼື New Urban Agenda ເພື່ອເປັນການກະຕຸກຊຸກຍູ້ໃຫ້ກັບບັນດາປະເທດໃນທົ່ວໂລກ ເອົາໃຈໃສ່ໃນການແກ້ໄຂບັນຫາຕົວເມືອງ ແລະ ໃຫ້ຄຳໝັ້ນສັນຍາຮ່ວມກັນ ເພື່ອສ້າງຕົວເມືອງແບບຍືນຍົງໄປຄຽງຄູ່ກັບການສະໜັບສະໜູນການຈັດຕັ້ງປະຕິບັດວາລະໃໝ່ ສຳລັບການພັດທະນາຕົວເມືອງໃຫ້ເຂົ້າສູ່ລວງເລິກ. ອົງການ UN Habitat ໄດ້ເປັນເຈົ້າການຈັດຕັ້ງເວທີຕົວເມືອງໂລກຂຶ້ນທຸກໆ 2 ປີ ແລະ ໃນກອງປະຊຸມເວທີຕົວເມືອງໂລກຄັ້ງທີ 11 ທີ່ປະເທດໂປໂລຍໃນປີ 2022 ຈຶ່ງໄດ້ມີແນວຄວາມຄິດໃນການຈັດເວທີຕົວເມືອງແຫ່ງຊາດຂອງບັນດາປະເທດຂຶ້ນ ເພື່ອດັດປັບວາລະໃໝ່ສຳລັບການພັດທະນາຕົວເມືອງໃຫ້ແທດເໝາະກັບທ້ອງຖິ່ນ ແລະ ສ້າງເງື່ອນໄຂເອື້ອອຳນວຍແກ່ທຸກພາກສ່ວນໃນສັງຄົມຂອງແຕ່ລະປະເທດ ໄດ້ໃຫ້ການປະກອບສ່ວນ ຫຼື ມີສ່ວນຮ່ວມຫຼາຍຂຶ້ນ. ສຳລັບສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ກອງປະຊຸມເວທີຕົວເມືອງແຫ່ງຊາດໄດ້ຈັດຂຶ້ນທຸກໆປີ, ເລີ່ມຕົ້ນຄັ້ງທຳອິດໃນປີ 2022 ແລະ ມາຮອດປີ 2025 ກໍເປັນຄັ້ງທີ 4. ກອງປະຊຸມດັ່ງກ່າວ, ຈຸດປະສົງຫຼັກແມ່ນເພື່ອເປັນເວທີໃນການແລກປ່ຽນຄວາມຮູ້, ຄວາມຄິດເຫັນຈາກຜູ້ທີ່ມີສ່ວນກ່ຽວຂ້ອງ ແລະ ສ້າງຄວາມຮ່ວມມືກັບທຸກຝ່າຍ ເພື່ອສະແດງເຖິງຄວາມມຸ່ງໝັ້ນ ແລະ ການພົວພັນຮ່ວມມືໃນການພັດທະນາຕົວເມືອງຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຕາມນະໂຍບາຍການສ້າງຕົວເມືອງ ແລະ ການຕັ້ງຖິ່ນຖານແບບມີສ່ວນຮ່ວມ, ປອດໄພ, ໝັ້ນຄົງ ແລະ ຍືນຍົງ. ສຳລັບຫົວຂໍ້ຫຼັກໃນກອງປະຊຸມຄັ້ງທີ 4 ແມ່ນການໂຕ້ຕອບວິກິດໃນຕົວເມືອງ, ເຊິ່ງນອກຈາກຈະໄດ້ຮັບຟັງການແລກປ່ຽນຄວາມຮູ້ ແລະ ປະສົບການທີ່ຫຼາກຫຼາຍໃນການແກ້ໄຂບັນຫາຕ່າງໆ ໃນຊ່ວງວິກິດຂອງຕົວເມືອງແລ້ວ, ກໍຍັງມີການວາງສະແດງຜົນງານເຄື່ອງມື ແລະ ນະວັດຕະກຳຂອງຄະນະວິທະຍາກຳສາດ ແລະ ອີກຫ້າຄະນະຂອງມະຫາວິທະຍາໄລຈຳປາສັກ, ກົມເຄຫາ ແລະ ຜັງເມືອງ, ອົງການ UN Habitat ແລະ ບັນດາບໍລິສັດຕ່າງໆ ທີ່ມີສ່ວນໃນການຂັບເຄື່ອນໃນວຽກງານການສຳຫຼວດອອກແບບ, ກໍ່ສ້າງໂຄງລ່າງພື້ນຖານ ແລະ ປັບປຸງສິ່ງແວດລ້ອມຕົວເມືອງອີກດ້ວຍ. ຈາກນັ້ນ, ບັນດາທ່ານຜູ້ແທນທີ່ເຂົ້າຮ່ວມກອງປະຊຸມ ຍັງໄດ້ມີຄຳເຫັນໃນຫົວຂໍ້ຕ່າງໆ ແລະ ມີການແລກປ່ຽນຄຳຄິດຄຳເຫັນ, ພ້ອມທັງໄດ້ທ່ຽວຊົມຮ້ານວາງສະແດງຜະລິດຕະພັນຕ່າງໆ ທີ່ແຕ່ລະພາກສ່ວນນຳມາວາງສະແດງ.